ໃຊ້ງົບ 2,000 ບາດ ຊື້ຂອງໃຫ້ກິນໄດ້ທັງເດືອນໃນປີ 2026 ຊິເຮັດໄດ້ຢູ່ບໍ່ທຸກຄົນ? ມາເບິ່ງຄລິບນີ້ກັນເລີຍ. ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນໄປຍ່າງຕະຫຼາດວັດປະດູ່ເນາະ, ໄປຊື້ຂອງສົດມາເກັບໄວ້ໃນງົບ 2,000 ບາດທຸກຄົນ. ບໍ່ຮູ້ວ່າຊິຢູ່ໄດ້ຮອດສິ້ນເດືອນຫຼືບໍ່. ຈາກທີ່ຮອດຕະຫຼາດແລ້ວ ເຮົາກໍມາຊື້ຊີ້ນໝູທຸກຄົນ, ຊີ້ນໝູ 2 ໂລ ມີໝູບົດ ແລ້ວກະສະໂພກໝູເນາະ. ຈາກນັ້ນເຮົາກໍຊິຍ່າງຕໍ່ໄປຊື້ປາທຸກຄົນ, ຊື້ປາກັບໄກ່. ເຮົາກໍມາສອງຄົນກັບແຟນຄືເກົ່າເນາະ. ຫຼັງຈາກປີໃໝ່ແລ້ວ ເຂົາກໍຊິຢຸດໃຫ້ທຸກຄົນ, ກໍຊິຢຸດໃຫ້ສອງມື້. ສ່ວນເຮົາກໍມາຕະຫຼາດເລີຍເນາະ, ຊື້ຂອງເກັບໄວ້ກິນເນາະ. ເພາະວ່າຖ້າເຮົາໄປຊື້ກິນເປັນກັບເຂົ້າ ມັນກໍຊິເປືອງເງິນເນາະ. ໃນທີ່ປະຢັດໄດ້ເຮົາກໍປະຢັດນະທຸກຄົນເນາະ. ຈາກນັ້ນເຮົາກໍຊິໄປຊື້ເນື້ອປາກັບເນື້ອໄກ່ເນາະທຸກຄົນ. ເປັນຮ້ານເກົ່າທີ່ເຮົາເຄີຍຊື້ເນາະ. ເດືອນນີ້ເຮົາຊິເນັ້ນພວກປາເນາະທຸກຄົນ, ເນື່ອງຈາກວ່າກຳລັງວ່າຊິລົດນ້ຳໜັກ. ທີ່ແລ້ວກິນໄກ່ກັບກິນຊີ້ນໝູຫຼາຍແຮງທຸກຄົນ, ກໍໄດ້ເຮັດໃຫ້ນ້ຳໜັກຂຶ້ນ, ກໍເລີຍວ່າຢາກລົດນ້ຳໜັກເນາະ. ບໍ່ຮູ້ວ່າຊິລົດໄດ້ຫຼືບໍ່. ເດືອນນີ້ແຟນເຮົາຊື້ອົກໄກ່ໃຫ້ເນາະ, ສ່ວນເຮົາຊິໄປຊື້ປານຳເຂົາເນາະ. ຂາຍປາຢູ່ບ້ານເຂົານີ້ກໍມີຂໍ້ດີ ເນື່ອງຈາກວ່າເຮົາສັ່ງແລ້ວກໍສາມາດໃຫ້ເຂົາຄົວໃຫ້ເລີຍ. ຢາກໄດ້ສ່ວນໃດສ່ວນໃດກໍສາມາດໃຫ້ເຂົາຄົວໃຫ້ເລີຍເນາະທຸກຄົນ. ມື້ນີ້ເຮົາກໍຊື້ປານິນປະມານໂລປາຍເນາະ, ແລ້ວກໍຊື້ປາດຸກປະມານໂລປາຍຄືກັນເນາະ. ປານິນຊິຕົກຢູ່ໂລໜຶ່ງ 80 ບາດເນາະ, ປາດຸກກໍໂລໜຶ່ງ 80 ບາດຄືກັນ. ຊື້ປານິນແລ້ວເຮົາກໍໃຫ້ເພິ່ນຟັກໃຫ້ເນາະ, ປະມານໂຕລະປະມານສີ່ຊິ້ນເນາະ. ປາດຸກເຮົາຊິໃຫ້ເພິ່ນສັບໃຫ້ໂຕລະສອງຊິ້ນກໍພໍເນາະ, ເນື່ອງຈາກວ່າເຮົາຊິເອົາໄປຕົ້ມນ້ຳປາແດກເນາະ. ວ່າບາງທີຢາກກິນປີ້ງກໍສາມາດເອົາໄປປີ້ງໄດ້ນະທຸກຄົນເນາະ. ເອົາທັງເບິດນີ້ເຮົາຊິປະໄວ້ກິນໃຫ້ມັນຄົບເດືອນເນາະ. ເມື່ອກ່ອນເຮົາມາຕະຫຼາດເດືອນໜຶ່ງສີ່ເທື່ອ ຮູ້ສຶກວ່າເປືອງເງິນແຮງເນາະ. ອັນນີ້ເຮົາມາຕະຫຼາດເດືອນລະເທື່ອກໍພໍເນາະ. ແຕ່ກີ້ມາຕະຫຼາດເທື່ອໜຶ່ງເບິດປະມານພັນປາຍ ຫຼືວ່າ 1,100 ເນາະ. ອັນນີ້ເຮົາຕັ້ງງົບ 2,000 ບາດ ມາເທື່ອດຽວ ກໍຄືກຸ້ມທັງເດືອນເລີຍທຸກຄົນ. ຈາກທີ່ເຮັດມາແບບນີ້ປະມານຫຼາຍເດືອນເນາະ, ຮູ້ສຶກວ່າປະຢັດຂຶ້ນແຮງເນາະທຸກຄົນ. ຈາກທີ່ໄດ້ຂອງຄົບແລ້ວເນາະ, ຮູ້ສຶກວ່າມັນໜັກແລ້ວ ກໍເລີຍຊິພາເມືອບ້ານເນາະທຸກຄົນ. ນີ້ກໍເປັນປາດຸກກັບປານິນທີ່ເພິ່ນສັບໃຫ້ລຽບຮ້ອຍແລ້ວເນາະ. ຖືຂອງລຽບຮ້ອຍແລ້ວ ເຮົາກໍຊິກັບຫ້ອງກັນເລີຍທຸກຄົນ, ເນື່ອງຈາກວ່າໜັກແລ້ວເນາະທຸກຄົນ. ແຟນບອກວ່າຢາກໄປຊື້ໄຂ່ມາເກັບໄວ້, ແຕ່ເຮົາກໍບອກວ່າໃຫ້ເພິ່ນໄປຊື້ເນາະ, ເຮົາຖືໜັກແລ້ວບໍ່ໄຫວ ກໍເລີຍຍ່າງໄປຖ້າຢູ່ບ່ອນລັດລົດເນາະ. ເພິ່ນກໍໄປຍ່າງໄປເລາະຊື້ໄຂ່. ອັນນີ້ກໍກັບມາຮອດຫ້ອງແລ້ວທຸກຄົນ, ກໍຊິໄດ້ປະມານນີ້ແຫຼະທຸກຄົນ. ເພາະວ່າເຮົາກໍຊິເອົາມາຈັດໆ ແລ້ວເອົາເຂົ້າຊ່ອງແຂງໄວ້ເນາະ. ເພາະວ່າຢາກກິນຫຍັງເຮົາກໍຊິເອົາໄປກິນແຕ່ລະມື້ເນາະ, ຊ່ອຍປະຢັດໄດ້ຫຼາຍເລີຍທຸກຄົນ. ຖ້າເຮົາໄປຊື້ກັບເຂົ້າ ຮູ້ສຶກວ່າມັນຊິເປືອງແຮງທຸກຄົນເອີຍ. ຖ້າທຸກຄົນຢາກເບິ່ງຄລິບເຕັມ ກໍສາມາດເຂົ້າໄປເບິ່ງໃນຊ່ອງຢູທູບສະໄຕບ່າວລາວໄດ້ເລີຍເນາະ, ທີ່ເປັນຂອງທີ່ເຮົາຊື້ມາເກັບໄວ້ໃນຕູ້ເນາະ, ກໍຊິໄດ້ປະມານນີ້ແຫຼະທຸກຄົນ. ຄລິບນີ້ກໍລາທຸກຄົນໄປກ່ອນເນາະ, ສະບາຍດີ.